ສະບາຍດີທຸກຄົນ, ມື້ນີ້ພາມາກວດສຸຂະພາບຢູ່ຫ້ອງກວດພະຍາດຄົບວົງຈອນແຂວງຄຳມ່ວນ. ຫຼາຍມື້ມານີ້ຮູ້ສຶກເຈັບທ້ອງນ້ອຍ ມີລົງຂາວ ເລີຍຄິດຢາກມາກວດເບິ່ງ. ກ່ອນອື່ນໝົດ ເຮົາກໍຈະມາລົງທະບຽນຢູ່ເຄົາເຕີພະຍາບານກັນກ່ອນ. ແລະ ຫຼັງຈາກລົງທະບຽນແລ້ວແລ້ວ ພະຍາບານເພິ່ນກໍຈະພາເຮົາເຂົ້າພົບທ່ານໝໍເລີຍ. ທ່ານໝໍເພິ່ນມາຈາກປະເທດຈີນ, ແຕ່ບໍ່ຕ້ອງຢ້ານຟັງບໍ່ເຂົ້າໃຈເດີ ເພາະເພິ່ນມີລ່າມແປພາສາໃຫ້ ແລະ ທ່ານໝໍເພິ່ນກໍສາມາດສື່ສານພາສາລາວໄດ້ນຳເລັກນ້ອຍ, ສະດວກ ແລະ ກໍເປັນກັນເອງຫຼາຍ. ຫຼັງຈາກເລົ່າອາການໃຫ້ທ່ານໝໍຟັງແລ້ວແລ້ວ, ທ່ານໝໍເພິ່ນກໍແນະນຳໃຫ້ເຮົາກວດສຸຂະພາບຄົບວົງຈອນ, ທັງກວດເລືອດຫາຄ່າຕ່າງໆ, ໄຂມັນ, ນ້ຳຕານ, ວັດຄວາມດັນ, ແທກຄື້ນຫົວໃຈ ແລະ ເອໂກ ເປັນຕົ້ນ. ແລະ ນອກຈາກນັ້ນກໍຍັງມີກວດສ່ອງເບິ່ງພາຍໃນນຳ. ຫຼັງຈາກກວດສຸຂະພາບຄົບເສັດແລ້ວ ກໍເຂົ້າຟັງທ່ານໝໍເພິ່ນອ່ານຜົນກວດ, ແລ້ວຫຼັງຈາກນັ້ນທ່ານໝໍເພິ່ນກໍອອກຢາມາໃຫ້ກິນ. ທຸກຄົນສາມາດເຂົ້າມາປຶກສາທ່ານໝໍໄດ້ຟຣີ ບໍ່ເສຍຄ່າໃຊ້ຈ່າຍ, ບໍ່ວ່າຈະເຈັບກະເພາະ, ເຈັບເສັ້ນ, ເຈັບເອັນ, ເປັນພະຍາດຍິງມີລູກຍາກ, ເປັນລົງຂາວ, ຄັນ, ປະຈຳເດືອນມາບໍ່ປົກກະຕິ, ເປັນລິດສີດວງ, ເປັນໜິ້ວໜັງຫຸ້ມປາຍຍາວ, ໂຕນີ້ທາງໂຮງໝໍເພິ່ນກໍສາມາດຜ່າຕັດໄດ້ເດີ. ບໍ່ວ່າຈະເປັນພະຍາດຕິດຕໍ່ທາງເພດສຳພັນ ເຊັ່ນ ໜອງໃນແທ້, ໜອງໃນທຽມ, ຊີຟີລິດ, ທາງໂຮງໝໍເພິ່ນກໍສາມາດຮັກສາໃຫ້ຫາຍຂາດໄດ້. ຢູ່ນີ້ເພິ່ນຍັງມີການຮັກສາແບບແພດແຜນຈີນບູຮານ ດ້ວຍການຝັງເຂັມນຳອີກເດີ. ຫ້ອງກວດພະຍາດຄົບວົງຈອນແຂວງຄຳມ່ວນ ເພິ່ນຍັງມີເຄື່ອງມືການແພດທີ່ທັນສະໄໝ ແລະ ມີແພດຜູ້ຊ່ຽວຊານທີ່ມີປະສົບການມາຫຼາຍປີ. ສຳລັບຜູ້ໃດທີ່ສົນໃຈຢາກກວດສຸຂະພາບ ສາມາດຕິດຕໍ່ສອບຖາມໄດ້. ສະຖານທີ່ຕັ້ງຢູ່ບ້ານສົມສະໜຸກ ເມືອງທ່າແຂກ ແຂວງຄຳມ່ວນ. ຄົນຢ່າລືມມາກວດສຸຂະພາບນຳກັນເດີ. ບາຍບາຍ.